ສະບາຍດີ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ English ສຳລັບທຸກຄົນ. ບົດຮຽນມື້ນີ້ແມ່ນ English Articles ຄຳນຳໜ້ານາມ English Articles. ພາສາລາວເຮົາອາດຈະບໍ່ມີເນາະ, ແຕ່ວ່າພາສາອັງກິດມີ. ມັນແມ່ນຫຍັງ? ດຽວເຮົາໄປເບິ່ງກັນ. What is an English articles? ຄຳນຳໜ້ານາມໃນພາສາອັງກິດແມ່ນຫຍັງ? Basically, an article is an adjective. Like adjectives, articles modify nouns. ຄຳນຳໜ້ານາມໃນພາສາອັງກິດແມ່ນຄຳທີ່ຄ້າຍຄືກັນກັບຄຳຄຸນນາມທີ່ໄປຂະຫຍາຍໃຫ້ກັບຄຳນາມ. ອັນນີ້ເປັນນິຍາມເນາະ. ແລ້ວເພິ່ນແບ່ງ articles ນີ້ອອກເປັນສອງຊະນິດ. ໜຶ່ງ ແມ່ນຊະນິດທີ່ເປັນ a ຫຼື an. ສອງ ແມ່ນຊະນິດທີ່ເປັນ the. ແລ້ວທັງສອງຊະນິດນີ້ເຂົາເຈົ້າເອີ້ນອີ່ຫຍັງ? ໃນພາສາອັງກິດເອີ້ນວ່າ indefinite ແລະກໍ definite articles ເນາະ. a ຫຼື an ນີ້ເປັນ indefinite articles ເປັນຄຳນຳໜ້ານາມທີ່ບໍ່ສະເພາະເຈາະຈົງ, ແຕ່ the ເປັນ definite article ກໍຄືເປັນຄຳນຳໜ້ານາມທີ່ໃຊ້ສະເພາະເຈາະຈົງ. ອາດຈະຍັງບໍ່ທັນເຂົ້າໃຈເທື່ອເນາະ, ແລ້ວເຮົາໄປເບິ່ງສະໄລຕໍ່ໄປ. The definite is used to refer to specific or particular nouns. The ໃຊ້ກັບຄຳນາມທີ່ມີຄວາມໝາຍສື່ເຖິງສິ່ງໃດໜຶ່ງສະເພາະເຈາະຈົງ. ສ່ວນ a or an indefinite is used to modify non-specific or non-particular nouns. ແມ່ນໃຊ້ກັບຄຳນາມທີ່ບໍ່ສື່ຄວາມໝາຍເຖິງສິ່ງໃດສິ່ງໜຶ່ງທີ່ແນ່ນອນ ຫຼື ເຈາະຈົງ. ເຮົາມາເບິ່ງຕົວຢ່າງ. I just saw the most popular movie of the year. ຂ້ອຍໄດ້ເບິ່ງໜັງທີ່ດັງທີ່ສຸດແຫ່ງປີ. ໃນທີ່ນີ້ ເຮົາສັງເກດເຫັນເຂົາເຈົ້າໃສ່ the ເພາະວ່າເຂົາສື່ເຖິງໜັງ, ໜັງໂຕທີ່ດັງທີ່ສຸດແຫ່ງປີ, ບໍ່ໄດ້ໝາຍເຖິງໜັງທົ່ວໄປ, ກໍຄືໜັງທີ່ດັງທີ່ສຸດແຫ່ງປີ, ອາດຈະເປັນໜັງຕະຫຼົກ, ໜັງອີ່ຫຍັງເນາະ, ແຕ່ດັງທີ່ສຸດແຫ່ງປີ. ຕົວຢ່າງທີສອງ, I would like to go see a movie. ຂ້ອຍຕ້ອງການຢາກໄປເບິ່ງໜັງ. ໃນທີ່ນີ້ເຂົາເຈົ້າບໍ່ໄດ້ບອກວ່າໜັງທີ່ເຂົາເຈົ້າຢາກເບິ່ງນັ້ນເປັນໜັງຫຍັງ, ຕະຫຼົກ ຫຼື ບໍ່ຕະຫຼົກ, ເປັນໜັງແອັກຊັນ, ເປັນໜັງອີ່ຫຍັງ, ເຂົາເຈົ້າບໍ່ໄດ້ບອກ, ບໍ່ໄດ້ເຈາະຈົງ. ໜັງດັງບໍ່ດັງ ເຂົາເຈົ້າບໍ່ໄດ້ເວົ້າເນາະ. ສະນັ້ນໃສ່ a. ຈຳແນກງ່າຍໆກໍຄື the ໃຊ້ກັບຄຳນາມທີ່ສື່ເຖິງສິ່ງໃດສິ່ງໜຶ່ງທີ່ສະເພາະເຈາະຈົງ, ສ່ວນ a ແມ່ນໃຊ້ກັບຄຳນາມທົ່ວໄປ. ບັດນີ້ເຮົາມາເບິ່ງສະເພາະ indefinite articles ລະຫວ່າງ a ກັບ an ນີ້ເນາະ. Remember, using a or an depends on the sound that begins the next word. ເພິ່ນບອກວ່າໃຫ້ຈື່ງ່າຍໆ ສັ້ນໆ ກໍຄືໃຊ້ a ຫຼື an ນີ້ ຕາມສຽງທີ່ຂຶ້ນຕົ້ນຂອງຄຳສັບດັ່ງກ່າວ. ຕາມສຽງເນາະ, ຕາມສຽງ ໃຫ້ຈື່ຄັກໆ ຕາມສຽງທີ່ຂຶ້ນຕົ້ນຂອງຄຳສັບດັ່ງກ່າວ. ຕົວຢ່າງ, Use a before nouns that start with a consonant sound. ໃຊ້ a ກັບຄຳນາມທີ່ຂຶ້ນຕົ້ນດ້ວຍສຽງພະຍັນຊະນະ. I will buy a car. ຂ້ອຍຈະຊື້ລົດຄັນໜຶ່ງ. ເຮົາສັງເກດເຫັນວ່າເຂົາເຈົ້າໃຊ້ a ຢູ່ຕໍ່ໜ້າ car ກໍເພາະວ່າ car ສຽງຄຳທາງໜ້າຂອງສັບນີ້ແມ່ນເປັນສຽງ k, car ສຽງພະຍັນຊະນະ, ສະນັ້ນຈຶ່ງໃຊ້ a ເນາະ. ສ່ວນ an, use an before nouns that start with a vowel sound. ໃຊ້ an ກັບຄຳນາມທີ່ຂຶ້ນຕົ້ນດ້ວຍສຽງສະຫຼະ. ຕົວຢ່າງ, That's an old bus. ນັ້ນແມ່ນລົດເມຄັນເກົ່າຄັນໜຶ່ງ. ເຮົາສັງເກດເຫັນວ່າ old ນີ້ບໍ່ໄດ້ເປັນຄຳນາມ. ແຕ່ເຖິງຢ່າງໃດກໍຕາມ, own ນີ້ມັນກັບໄປຂະຫຍາຍໃຫ້ກັບ bus ເປັນຮູບແບບຂະຫຍາຍຂອງຄຳ adjective. ເຮົາບໍ່ສາມາດເອົາ bus ມາຢູ່ທາງໜ້າ own. ສະນັ້ນ an ຈຶ່ງຖືກໃຊ້ຢູ່ຕໍ່ໜ້າຂອງຄຳ adjective ທີ່ຂຶ້ນຕົ້ນສຽງດ້ວຍສຽງ o ສຽງສະຫຼະເນາະ. ເຮົາບໍ່ໄດ້ໄປທຽບສຽງກັບ bus ເນາະ, ແຕ່ເຮົາທຽບສຽງກັບຄຳຄຸນນາມທີ່ຂະຫຍາຍໃຫ້ກັບ bus ນາມເນາະ. ສະນັ້ນຈຶ່ງກາຍເປັນ an. ມາເບິ່ງຕົວຢ່າງນີ້ບັດນີ້. I need to work for an hour before we go to dinner. ຂ້ອຍຢາກເຮັດວຽກອີກຈັກ 1 ຊົ່ວໂມງກ່ອນທີ່ພວກເຮົາຈະໄປກິນເຂົ້າແລງກັນ. ເຮົາສັງເກດເຫັນເຂົາເຈົ້າໃຊ້ an ກັບຄຳສັບທີ່ຂຶ້ນຕົ້ນດ້ວຍ h ຊຶ່ງເຮົາຮຽນບົດກ່ອນນັ້ນ h ເປັນພະຍັນຊະນະ ບໍ່ແມ່ນສະຫຼະ. ແຕ່ໃນຕອນນີ້ຄຳສັບນີ້ມັນບໍ່ໄດ້ອອກສຽງເປັນ h ແຕ່ມັນຖືກຕັດອອກໄປເລີຍ ສຽງ h ນີ້ເນາະ. ສັບນີ້ເຂົາເຈົ້າອ່ານວ່າ hour. ສະນັ້ນ ຫຼັກການໃຊ້ a ຫຼື an ແມ່ນຂຶ້ນກັບສຽງ ບໍ່ໄດ້ຂຶ້ນກັບຕົວອັກສອນທີ່ຂຶ້ນຕົ້ນທາງໜ້າຂອງຄຳສັບນັ້ນສະເໝີໄປເນາະ. ມັນຂຶ້ນກັບສຽງ, ສະນັ້ນເຮົາຕ້ອງສຶກສາວ່າຄຳສັບນັ້ນອ່ານຈັ່ງໃດ, ມັນບໍ່ຕາຍຕົວພາສາອັງກິດເນາະ. ຕົວຢ່າງ ຄຳວ່າ European, European country ເຮົາເຫັນວ່າ e, e ເປັນສະຫຼະທີ່ເຮົາເຄີຍຮຽນຜ່ານມາ. ເປັນຫຍັງຈຶ່ງໄປໃຊ້ a? ເປັນຫຍັງຄືບໍ່ໃຊ້ an? ກໍຍ້ອນວ່າຄຳສັບດັ່ງກ່າວນັ້ນຖືກອ່ານເປັນ European ຂຶ້ນສຽງດ້ວຍສຽງ y, y ເປັນພະຍັນຊະນະ. ເອົ້າ ບັດນີ້ຫຼາຍຄົນອາດຈະຖາມແອດກັບຄືນມາວ່າ ບົດຮຽນກ່ອນຄືວ່າ y ເປັນໄດ້ທັງສະຫຼະ ແລະກໍພະຍັນຊະນະ, ເປັນຫຍັງໃນຕອນນີ້ y ສຽງ y ຄືບໍ່ເປັນສະຫຼະ? ເຂົ້າໃຈງ່າຍໆຈັ່ງຊີ້ເນາະ, ກໍຄື y, y ນີ້ເປັນໄດ້ທັງພະຍັນຊະນະ ແລະ ສະຫຼະ. ໃນກໍລະນີທີ່ມັນເປັນສຽງຂຶ້ນໜ້າ ມັນຈະເປັນພະຍັນຊະນະ, ແຕ່ມັນຈະເຮັດໜ້າທີ່ເປັນສະຫຼະກໍຕໍ່ເມື່ອມັນເອົາໄປປະສົມກັບພະຍັນຊະນະອື່ນເນາະ. ຕໍ່ໄປ X-ray ສຽງ X-ray ສຽງ X ເປັນສຽງ ເອີ ເຖິງ X ຈະເປັນພະຍັນຊະນະກໍຕາມ, ແຕ່ສຽງມັນເປັນສຽງສະຫຼະ, ສະນັ້ນຈຶ່ງໃຊ້ an. ແລ້ວບັດນີ້ເຮົາມາເຂົ້າ definite article ເນາະ, ກໍຄື the ທີ່ເຮົາໃຫ້ນິຍາມໄປເມື່ອກີ້ນີ້ແລ້ວວ່າ the ນັ້ນໃຊ້ກັບຄຳນາມທີ່ສື່ເຖິງຄວາມສະເພາະເຈາະຈົງ. ຕົວຢ່າງ The dog that bit me ran away. ໝາໂຕທີ່ກັດຂ້ອຍນັ້ນແລ່ນໜີໄປແລ້ວ. ໃນທີ່ນີ້ໝາເຂົາບໍ່ໄດ້ບອກວ່າໝາທົ່ວໄປ, ໝາໂຕໃດທີ່ວ່າແລ່ນ ບໍ່ໄດ້ໝາຍເຖິງໝາໂຕນັ້ນ, ແຕ່ເຂົາໝາຍເຖິງໝາໂຕທີ່ກັດເນາະ, ເຈາະຈົງໝາໂຕທີ່ກັດ, ບໍ່ໄດ້ແມ່ນໝາທົ່ວໄປທີ່ແລ່ນສາສຸສາສາຢູ່ນັ້ນເນາະ. ຕໍ່ໄປ I was happy to see the police who saved my cat. ຂ້ອຍດີໃຈທີ່ໄດ້ພົບກັບຕຳຫຼວດຜູ້ທີ່ຊ່ວຍແມວຂອງຂ້ອຍ. ບໍ່ແມ່ນຕຳຫຼວດທົ່ວໄປ, ບໍ່ແມ່ນຕຳຫຼວດ ເຈີຕຳຫຼວດ ເຈີຄົນໃດກໍແຮັບປີ, ບໍ່ແມ່ນ, ແຕ່ວ່າລາວເຈີຄົນທີ່ວ່າຊ່ວຍແມວຂອງລາວນັ້ນ, ລາວກໍເລີຍແຮັບປີ. ສຸດທ້າຍ I saw the elephant at the zoo. ຂ້ອຍເຫັນຊ້າງຢູ່ສວນສັດ. ຫຼາຍຄົນອາດຈະງົງວ່າ ເອົ້າ ເປັນຫຍັງຄືໃຊ້ the? ຊ້າງອອກຈະຫຼາຍໂຕຢູ່ສວນສັດ, ແຕ່ໃນທີ່ນີ້ສວນສັດດັ່ງກ່າວນັ້ນອາດຈະມີຊ້າງພຽງໂຕດຽວ. ເອົ້າ ແລ້ວບາດນີ້ມີຊ້າງພຽງໂຕດຽວ, ເປັນຫຍັງຄືບໍ່ໃຊ້ a ຫຼືວ່າ an? ກໍຍ້ອນວ່າເຂົາຢາກສື່ເຖິງຊ້າງໂຕນັ້ນ ຢູ່ສວນສັດນັ້ນເນາະ, ເຈາະຈົງ, ບໍ່ແມ່ນທົ່ວໄປ. ເຂົ້າໃຈເນາະ? ໂອເຄ. ເຮົາມາເບິ່ງກໍລະນີພິເສດເນາະ, ກໍຄືການນຳໃຊ້ a ຫຼື an ນີ້ ໄປກັບ the. If you introduce the word with a or an, you may use the anytime thereafter because the introduction has made people familiar with the word. ຖ້າເຮົານຳສະເໜີຄຳນາມດ້ວຍ a ຫຼື an ໄປແລ້ວ, ຄຳນາມດັ່ງກ່າວນັ້ນ ເວລາໃຊ້ກັບປະໂຫຍກຖັດໄປ ສາມາດໃຊ້ the ໄດ້ເລີຍ, ເພາະວ່າຜູ້ຄົນຮູ້ແລ້ວວ່າຄຳນາມນັ້ນສື່ເຖິງຫຍັງ. ຕົວຢ່າງ, Sarah bought a book yesterday. She read the first three pages when she got home and decided to return the book because it was boring. ເມື່ອວານນີ້ ຊາຣາຊື້ປຶ້ມຫົວໜຶ່ງ ແລະ ລາວກໍອ່ານສາມໜ້າທຳອິດຕອນລາວກັບບ້ານ ແລະ ກໍໄດ້ຕັດສິນໃຈສົ່ງປຶ້ມຫົວດັ່ງກ່າວຄືນ ເພາະວ່າມັນບໍ່ໜ້າສົນໃຈ, ມັນໜ້າເບື່ອ, ບໍ່ຄັກ. ເຮົາສັງເກດເຫັນວ່າເຂົາເຈົ້າໃຊ້ທັງ a ແລະກໍ the ໃນ book ກໍຄືປຶ້ມຫົວດຽວກັນ. ຍ້ອນຫຍັງ? ເພາະວ່າຖ້າເຮົານຳສະເໜີ a ກັບຄຳນາມທີ່ຢູ່ດ້ານໜ້າແລ້ວ, ຢູ່ປະໂຫຍກດ້ານໜ້າແລ້ວ, ເຮົາຈະໃຊ້ the ເປັນຕົວບົ່ງຊີ້ຂອງຄຳນາມນັ້ນ ເພື່ອໃຫ້ຮູ້ເຖິງວ່າມັນເຈາະຈົງໃສ່ກັບປະໂຫຍກທຳອິດເນາະ. Count and non-count nouns. ເຮົາມາເບິ່ງນາມທີ່ນັບໄດ້ ແລະກໍນາມທີ່ນັບບໍ່ໄດ້. The can be used with count non-count nouns or the article can be omitted entirely. ເພິ່ນບອກວ່າ the ນັ້ນສາມາດໃຊ້ກັບຄຳນາມທີ່ນັບໄດ້ ຫຼື ນັບບໍ່ໄດ້ ຫຼື ກໍບໍ່ໃຊ້ເລີຍ. ຕົວຢ່າງ, He spilled the milk all over the floor. ລາວເຮັດນົມເຮ່ຍໃສ່ກັບພື້ນ. ຖ້າໃຊ້ the ສະແດງວ່າ milk ຫຼືວ່ານົມໂຕທີ່ລາວເຮັດເຮ່ຍໃສ່ພື້ນນັ້ນ ສະເພາະເຈາະຈົງນົມຊະນິດໃດໜຶ່ງ. ຕົວຢ່າງ ນົມແລັກຕາຊອຍ, ນົມໄວຕາມິວ ຫຍັງຕ່າງໆເນາະ. ແຕ່ຖ້າບໍ່ໃສ່ the, he spilled milk all over the floor. ນົມອີ່ຫຍັງກໍໄດ້, ຂໍແຕ່ຮູ້ວ່າເປັນນົມ. ເຫັນວ່າລາວເຮັດນົມເຮ່ຍໃສ່ພື້ນ, ຮູ້ວ່າໂຕທີ່ເຮ່ຍໃສ່ພື້ນນັ້ນເປັນນົມ, ຈົບເນາະ, ບໍ່ໄດ້ເຈາະຈົງເຖິງນົມຊະນິດໃດໜຶ່ງ. A or an can be used only with count nouns. ໃຊ້ a ກັບ an ນີ້ໄດ້ພຽງແຕ່ກັບຄຳນາມທີ່ນັບໄດ້ເທົ່ານັ້ນ. ຕ່າງຈາກ the ເນາະ, the ນີ້ຈະໃຊ້ໄດ້ທັງສອງ ກໍຄືນັບໄດ້ ແລະກໍນັບບໍ່ໄດ້. ແຕ່ວ່າ a ກັບ an ນີ້ແມ່ນໃຊ້ໄດ້ແຕ່ຄຳນາມທີ່ນັບໄດ້ເທົ່ານັ້ນ. ຕົວຢ່າງ, I need a bottle of water. ຂ້ອຍຕ້ອງການນ້ຳຕຸກໜຶ່ງ. ຫຼາຍຄົນອາດຈະຖາມວ່າ ເອົ້າ, ນ້ຳຄືວ່າເປັນຄຳນາມທີ່ນັບບໍ່ໄດ້ນະ, ເປັນຫຍັງຄືວ່າໃຊ້ a? ເພາະວ່າ bottle of water ຕຸກນ້ຳ, ຖ້າເຮົານັບເປັນຕຸກ ສະແດງວ່ານາມນັ້ນນັບໄດ້ເນາະ, ເຂົ້າໃຈງ່າຍໆ. Geographical use of the. ເຮົາມາເບິ່ງຂົງເຂດການໃຊ້ the. Do not use the before. ຫ້າມ ຫຼືວ່າບໍ່ຄວນໃຊ້ the ຢູ່ດ້ານໜ້າຂອງ names of most countries, territories. ບໍ່ຄວນໃຊ້ກັບຊື່ປະເທດ, ຕົວຢ່າງ Laos, Mexico, India. ແຕ່ກໍມີກໍລະນີຍົກເວັ້ນຄືກັນເນາະ, ຕົວຢ່າງ Netherlands, the Philippines, the United States. ແຕ່ວ່າສ່ວນໃຫຍ່ເຂົາກໍບໍ່ໃຊ້, ແຕ່ວ່າມີກໍລະນີບາງປະເທດເນາະທີ່ເຂົາເຈົ້າໃຊ້. ອັນທີສອງ names of cities, towns or states. ບໍ່ໃຊ້ກັບຊື່ເມືອງ, ຊື່ລັດຕ່າງໆ, ຕົວຢ່າງ Seoul, Mumbai, Vientiane. Names of streets. ບໍ່ໃຊ້ກັບຖະໜົນ ຫຼືວ່າຊື່ຖະໜົນ, ຕົວຢ່າງ Washington, ດົງໂດກ. Names of continents. ບໍ່ໃຊ້ກັບຊື່ທະວີບ ອາຊີ ຢູໂຣບ ຕ່າງໆ. Names of islands. ຊື່ເກາະ, ຕົວຢ່າງ Easter Island ເກາະຕາເວັນອອກ. Except with island chains. ແຕ່ຍົກເວັ້ນໝູ່ເກາະ. ຕົວຢ່າງ The Aleutian ໝູ່ເກາະ Aleutian, The Hebrides ໝູ່ເກາະ Hebrides ອີ່ຫຍັງຕ່າງໆເນາະ. Do use the before ໃຫ້ໃຊ້ the ກັບຄຳສັບນີ້ເນາະ. Names of rivers, oceans and seas ຊື່ແມ່ນ້ຳ, ທະເລ, ມະຫາສະໝຸດຕ່າງໆ. ຕົວຢ່າງ The Mekong ແມ່ນ້ຳຂອງ. Points of the globe ຂອບເຂດຂອງໂລກ. ຕົວຢ່າງ The equator ເສັ້ນສູນສູດ, The North Pole ຂົ້ວໂລກເໜືອ. Geographical areas ພູມິປະເທດ. ຕົວຢ່າງ ຕາເວັນຕົກ, ຕາເວັນອອກ, ພາກຕາເວັນຕົກ. Desert, forest and peninsula ໃຊ້ກັບຊື່ທະເລຊາຍ, ຊື່ເຂດ. ຕົວຢ່າງ ທະເລຊາຍຊາຮາຣາ. ໂອເຄ ມາຮອດນີ້ບົດຮຽນເຮົາກະສິ້ນສຸດລົງ. ຖ້າໃຜມີຄຳຖາມ ຫຼື ບໍ່ເຂົ້າໃຈບ່ອນໃດ ສາມາດຄອມເມັນໄດ້ຢູ່ກ້ອງວິດີໂອນີ້ເນາະ ແລະ ສິ່ງສຳຄັນກະໃຫ້ທຸກຄົນໄປເຮັດ testing comprehension ທົດສອບຄວາມເຂົ້າໃຈຂອງຕົນເອງວ່າ ຮຽນມານີ້ເຂົ້າໃຈຫຼາຍໜ້ອຍສ່ຳໃດເນາະ. ພວກເຮົາຈະເອົາລິ້ງ ແລະກໍເອກະສານໄວ້ໃຫ້ຢູ່ນຳລິ້ງນັ້ນເນາະ, ໃຫ້ຄລິກເຂົ້າໄປ ແລ້ວກໍດາວໂຫຼດເອກະສານນັ້ນອອກມາເປັນ exercise ເຮັດລອງເບິ່ງ ແລ້ວກໍຈະມີຄີເຊີໃຫ້, ແຕ່ວ່າຟ້າວເບິ່ງເທື່ອ, ໃຫ້ເຮັດແລ້ວກ່ອນຈະຄ່ອຍເບິ່ງກວດເຊັກເນາະ. ສຸດທ້າຍ ທ່ານສາມາດຕິດຕາມພວກເຮົາໄດ້ຢູ່ສອງຊ່ອງທາງ ກໍຄື Facebook Page English ສຳລັບທຸກຄົນ ແລະກໍ YouTube Channel Englaos IEC ໂດຍການກົດ Subscribe ກົດ Like ກົດ Share ກົດ Love ອີ່ຫຍັງຕ່າງໆເນາະ ເພື່ອແບ່ງປັນໂອກາດດີໆໃຫ້ກັບສັງຄົມ. ຂໍຂອບໃຈ.